ສະໜັບສະໜູນໂດຍ ເຈສັນ ວິນເຕີ. ສະບາຍດີທ່ານຜູ້ຊົມ, ຂໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການໄປທ່ຽວກັນ. ພົບກັບວ່າຊັ້ນເດ ພົບກັບຂ້າພະເຈົ້າ ວົງວິວັນ ຈັນທະວົງ ຮັບໜ້າທີ່ດຳເນີນລາຍການ, ຈະພາທຸກທ່ານໄປທ່ຽວ ໄປສຳຜັດສະຖານທີ່ທ່ອງທ່ຽວທຳມະຊາດ, ບໍ່ວ່າຈະຢູ່ໝ່ອງໃດ ແຈໃດ ມຸມໃດ ຫວ່າງໃດຂອງພື້ນທີ່ໃດ ປະເທດລາວ ປະເທດໃດກໍຢ່າ ເຮົາຈະໄປກັນ. ແລະ ມື້ນີ້ມາຢູ່ທີ່ສະຖານທີ່ທ່ອງທ່ຽວ ສະຖານທີ່ທ່ອງທ່ຽວທາງທຳມະຊາດ ຕາດຊ້າງເທວະດາວ່າຊັ້ນຊະ, ເຊິ່ງວ່າຂີ່ລົດເດີນທາງມານີ້ກໍໃຊ້ເວລາຢູ່ປະມານ 1 ຊົ່ວໂມງກັບ 10 ນາທີ ຫາ 1 ຊົ່ວໂມງກັບ 20 ນາທີ ໂດຍປະມານນັ້ນເນາະ, ຂຶ້ນກັບວ່າຂັບໄວຂັບຊ້າວ່າຊັ້ນຊະ. ອາກາດຢູ່ບໍລິເວນຮອບໆນີ້ກໍຮູ້ສຶກວ່າເຢັນດີ, ແຕ່ວ່າທາງດ້ານໃນຈະເປັນແນວໃດນັ້ນນີ້ ເຮົາຕ້ອງຍ່າງເຂົ້າໄປເບິ່ງ ໄປພິສູດນຳກັນ ກັບໄລຍະທຳອິດຂອງທາງລາຍການຂອງພວກເຮົາ ໄລຍະໄປທ່ຽວ ໄປນຳວົງມາ ຈະເປັນແນວໃດ. ເດີນທາງມາບໍ່ໄກທ່ານຜູ້ຊົມ, ໃຊ້ເວລາຈາກໜ້າປ້າຍຂີ່ເຂົ້າມາໃກ້ໆ ບຶດດຽວ ບຶດຊະດຽວກະມາຢືນຢູ່ນີ້ແລ້ວ. ຟັງສຽງທາງດ້ານຫຼັງນີ້ເຫັນເລີຍ ນ້ຳຕົກຕາດຊ້າງເທວະດາ. ໄດ້ຍິນແຕ່ສຽງກະຕື່ນເຕັ້ນແລ້ວວ່າ ນ້ຳມັນຊິໃສໄຫຼເຢັນແບບໃດ. ຕ້ອງຂໍຍອມຮັບເລີຍວ່າ ໂດຍສ່ວນຕົວຂອງຂ້າພະເຈົ້າເອງ ວົງເຄີຍມານ້ຳຕົກຕາດເທວະດາ ຫຼືວ່າຕາດຊ້າງເທວະດານີ້ ກະປະມານ 2 ປີທີ່ແລ້ວ, ເຊິ່ງວ່າຕອນນັ້ນກະຊິບໍ່ມີສະຖານທີ່ຕູບມີຫຍັງຫຼາຍປານນີ້, ແຕ່ວ່າດຽວນີ້ກະຮູ້ສຶກວ່າເພິ່ນຈະມີການປັບປຸງ ມີຕູບພັກເຊົາໃຫ້ນັ່ງຫຼິ້ນ ມາຊື່ນຊົມບັນຍາກາດ ມາກິນເຂົ້າປ່າ ຫຼືວ່າມາທ່ອງທ່ຽວແບບປິກນິກ ພາສາຝຣັ່ງເພິ່ນເອີ້ນມາປິກນິກຄອບຄົວນັ້ນເອງເນາະ. ຢ່າລໍຊ້າທ່ານຜູ້ຊົມ, ເຂົ້າໄປເບິ່ງບັນຍາກາດທາງດ້ານໃນ ທາງດ້ານລຸ່ມກັນເລີຍວ່າ ນ້ຳຕົກຕາດຊ້າງເທວະດາຈະເປັນແນວໃດ, ສົດໃສສວຍງາມແບບໃດ, ນຳກັນມາເລີຍ. ເນາະ ສຳລັບທ່ານໃດທີ່ວ່າມັກຄວາມທ້າທາຍ ມັກຄວາມແບບມ່ວນຊື່ນແບບລະທຶກ ເພິ່ນກໍມີນີ້ໃຫ້ເຊົ່າ ເປັນກົງເບັງ ຫຼືວ່າພາສາເຮົາເອີ້ນວ່າ ຢາງຕີນລົດນີ້ແຫຼະ ເປັນມົນໆ ເອົາໄວ້ລ່ອງເຮືອ ບໍ່ແມ່ນລ່ອງເຮືອເນາະ ເວົ້າຜິດ ລ່ອງກົງເບັງລົງມາແຕ່ທາງເທິງ ປ๊ູດ ລ່ອງລົງມາ ແລ້ວກະ ຫຼືວ່າຊິມາວົນໆໆຢູ່ແຖວນີ້ ກັບໄປກັບມາກະແລ້ວແຕ່. ແນມໄປດ້ານເທິງຈະມີພັກນະ ທີ່ເພິ່ນບອກວ່າຕ່າງຈາກສະຖານທີ່ທ່ອງທ່ຽວທຳມະຊາດບ່ອນອື່ນ ກໍຄືຕາດເທວະດານີ້ຈະເປັນພັກ ພັກເປັນຊັ້ນ ແລ້ວກໍມີນ້ຳໄຫຼລົງມາ ແລ້ວກໍເປັນພັກອີກ ເປັນພັກ ແລ້ວກໍໄຫຼລົງໄປ ລົງໄປ ລົງໄປ ແລ້ວກໍເປັນພັກອີກ. ມັນກໍເປັນອີ່ຫຍັງທີ່ແປກດີເນາະ ມີພັກ ພັກ ພັກຫຼາຍໆຢ່າງ. ເອົາເປັນວ່າ ດຽວເຮົາຈະລົງໄປສຳຜັດບັນຍາກາດທາງລຸ່ມກັນວ່າ ຈະມີຄວາມສວຍງາມແບບໃດ. ນຳວົງມາ. ຄວາມໃສທ່ານຜູ້ຊົມ ຄວາມໃສຂອງນ້ຳນີ້ ບອກໄດ້ເລີຍວ່າບໍ່ໄດ້ຂີ້ໂມ້. ແນມເຫັນໂຕປາ ນີ້ໆໆ ລອຍລ່ອງໄປລ່ອງມາ ນ້ຳກໍໄຫຼ ນີ້ແຫຼະ ໄຫຼລົງມາເປັນພັກ ເປັນພັກ ເປັນພັກ. ອັນນີ້ເພິ່ນເອີ້ນວ່າພັກທີໜຶ່ງ. ແນມໄປທາງນັ້ນ ເທິງໆໆໆໆນັ້ນ ເຫັນບໍ່? ຈະມີໝ່ອງທີ່ວ່າໃຫ້ໂດດນ້ຳຫຼິ້ນ. ຜູ້ໃດທີ່ມັກຄວາມທ້າທາຍກໍໄປຂຶ້ນເປັນຊັ້ນ ເປັນຊັ້ນ ແລ້ວກໍໂດດລົງມາ. ຫຼືວ່າຜູ້ໃດບໍ່ຢາກໂດດ ເພິ່ນກໍມີຕູບ ຫຼືວ່າເປັນສາລາ ໃຫ້ເຮົາມານັ່ງກິນເຂົ້າແບບສະບາຍໆ ຟັງເພງ ດື່ມເຄື່ອງດື່ມເຢັນໆ ດື່ມດ່ຳກັບທຳມະຊາດທີ່ແບບສົດຊື່ນ. ແລະ ຍັງບໍ່ໝົດແຕ່ເທົ່ານີ້ເນາະ, ນອກຈາກບັນຍາກາດນ້ຳຈະໃສ ນ້ຳຈະໄຫຼຜ່ານລົງໄປແລ້ວ ແຕ່ວ່າລົງໄປທາງດ້ານລຸ່ມມັນຈະມີໂງ່ນຫີນຕົວໜຶ່ງ ປະຊາຊົນແຖວນີ້ເອີ້ນວ່າຫົວຊ້າງ ເຊິ່ງວ່າວົງເອງກະບໍ່ທັນເຄີຍເຫັນ ຈະຕ້ອງລົງໄປເບິ່ງແລ້ວວ່າມັນຈະເປັນແນວໃດເນາະ ວ່າຈະແມ່ນຄືຫົວຊ້າງແທ້ບໍ່. ດຽວຈັກໜ້ອຍໃຫ້ຊື່ນຊົມກັບບັນຍາກາດນີ້ສາກ່ອນ ເບິ່ງບັນຍາກາດລວມໆກັນໄປກ່ອນ ແລ້ວເຮົາຈຶ່ງຈະໄປເບິ່ງວ່າຫົວຊ້າງມັນເປັນແບບໃດ. ເນາະ ກະມາຮອດລະ ເພິ່ນເອີ້ນວ່າເປັນຈຸດໜຶ່ງທີ່ມີຄວາມສວຍງາມທີ່ສຸດກໍວ່າໄດ້ຂອງຕາດຊ້າງເທວະດາ. ແນມໄປທາງດ້ານລຸ່ມທ່ານຜູ້ຊົມ ຈະເຫັນເປັນໂງ່ນຫີນ ຫຼືວ່າກ້ອນຫີນທີ່ມີລັກສະນະທ່າທາງໜ້າຕາຄ້າຍໆກັບຫົວຊ້າງນັ້ນເອງ. ເບິ່ງຕາມປະຊາຊົນ ຫຼືວ່າເບິ່ງຕາມຂໍ້ມູນ ຜ່ານການສອບຖາມມາ ເພິ່ນບອກວ່າຕາດແຫ່ງນີ້ນີ້ມີອາຍຸການ ຫຼືວ່າມີການສັນສ້າງຈາກທຳມະຊາດມານີ້ ໂອ້ ຫຼາຍຮ້ອຍປີ, ບົ່ງບອກເຖິງອາລິຍະທຳ ແລະກະການໄຫຼຂອງນ້ຳທຳມະຊາດ ໂງ່ນຫີນຕ່າງໆນີ້ ບອກໄດ້ເລີຍວ່າຫຼາຍປີ. ແລະຢ່າງທີ່ບອກ ມີຕົ້ນໄມ້ຫຼາຍໆຊະນິດ ຫຼາຍໆພັນທີ່ຫາຍາກ ມີອາຍຸນັບຮ້ອຍໆປີ. ຖືວ່າເຈົ້າຂອງ ຫຼືວ່າຜູ້ທີ່ເປັນເຈົ້າຂອງສະຖານທີ່ນີ້ ເພິ່ນກະໄດ້ມີການອະນຸລັກໄວ້ນັ້ນເອງເນາະ. ທ່ານໃດທີ່ວ່າພາລູກພາຫຼານມາ ຕົວເລັກເດັກນ້ອຍ ບໍ່ວ່າຈະເປັນເດັກຍັງນ້ອຍໆ ຫຼືວ່າລູກຫຼານນັ້ນແຫຼະ ມາທ່ຽວຢູ່ທີ່ຕາດຊ້າງເທວະດາ ກໍໃຫ້ລະມັດລະວັງຕົວກັນແດ່ ເພາະວ່າຕາດແຫ່ງນີ້ມີຄວາມແຕກຕ່າງກັບຕາດອື່ນໆ ຢູ່ບ່ອນວ່າຈະມີກ້ອນຫີນ ມີໂງ່ນຫີນສະຫຼັບຊັບຊ້ອນ ສັບໄປສັບມາ. ເພາະສະນັ້ນ ນ້ຳມັນກໍຈະໄຫຼຊອກໄປແຊກມາຈັ່ງຊີ້ ເວລາເຮົາມາຫຼິ້ນນ້ຳ ຫຼືເວລາເຮົາໂຕດນ້ຳ ກໍຈະເກີດອັນຕະລາຍໄດ້. ຜູ້ໃຫຍ່ທີ່ວ່າພາມາກໍຕ້ອງໄດ້ເບິ່ງແຍງກັນແດ່. ສ່ວນວ່າຜູ້ໃດທີ່ໃຫຍ່ຢູ່ແລ້ວ ກໍໃຫ້ລະວັງໃນເລື່ອງຂອງນ້ຳ ທີ່ວ່າມັນຈະມີຈຸດທີ່ວ່ານ້ຳເປັນວົນ ກະແສນ້ຳໄຫຼມາພົບກັນ ຈະເປັນນ້ຳວົນ ອາດຊິເຮັດໃຫ້ເຮົາເສຍການລອຍ ເຮັດໃຫ້ອາດເກີດນ້ຳພັດໄປໄດ້ນະ. ແລະອີກປະເດັນໜຶ່ງ ຫຼືວ່າອີກແບບໜຶ່ງ ທ່ານມາຢືນຢູ່ຈຸດນີ້ ທ່ານຈະສາມາດແນມເຫັນວິວທິວທັດ ທັດສະນີຍະພາບກວ້າງ ກວ້າງຈົນບໍ່ຈັກຊິບັນລະຍາຍ ຍິ່ງສູງຍິ່ງເຫັນຫຼາຍ ເພິ່ນວ່າຊັ້ນຊະ. ບໍ່ຢາກຈະພັນລະນາ ເອົາເປັນວ່າເວົ້າຫຼາຍກັນມາລະ ເມື່ອຍ ຈະໃຫ້ທຸກທ່ານໄປພັກຜ່ອນ ແລະ ໄປຮຽນຮູ້ກັບນ້ອງໂບ ໃນໄລຍະທີສອງຂອງທາງລາຍການ ກັບໄລຍະຮັກສາສຸຂະພາບກັບນ້ອງໂບນັ້ນເອງ ແລ້ວຈຶ່ງຄ່ອຍມາພົບກັບວົງໃນໄລຍະຖັດໄປຂອງລາຍການ. ໄປພ້ອມກັນ. ສະໝຸນໄພເຈສັນ ວິນເຕີ ຫຼື ສະໝຸນໄພສາມທະວີບ ປາກົດການຄວາມສຳເລັດຈາກຜູ້ໃຊ້ແທ້ ເພາະວ່າມີສາມສະໝຸນໄພທີ່ຮັກສາໂລກເລືອດໂດຍສະເພາະ. ເຈສັນ ວິນເຕີ ສຸດຍອດສະໝຸນໄພເພື່ອສຸຂະພາບ ເປັນສະໝຸນໄພຮັກສາທີ່ຕົ້ນເຫດຂອງບັນຫາ ແລະ ສາມາດຂັບລ້າງສານພິດຢູ່ໃນເລືອດ, ຂ້າເຊວມະເຮັງ. ບໍ່ຈຳເປັນຕ້ອງເຈັບປ່ວຍກ່ອນເຖິງຈະດື່ມ, ດື່ມເພື່ອສຸຂະພາບກ່ອນທີ່ໂລກຮ້າຍຈະມາຫາທ່ານ. ດື່ມແລ້ວສຸຂະພາບດີ, ທົ່ວໂລກຕ່າງກໍພາກັນດື່ມສະໝຸນໄພສາມທະວີບ ເຈສັນ ວິນເຕີ. ຕົວແທນຈຳໜ່າຍຕ່າງກໍເວົ້າເປັນສຽງດຽວກັນວ່າ ນອກຈາກການຈັດຈຳໜ່າຍໄດ້ກຳໄລແລ້ວ, ຍັງໄດ້ບຸນກຸສົນອັນມີຄ່າ ແລະ ມະຫາສານ ທີ່ເຮັດໃຫ້ຜູ້ເຈັບປ່ວຍຈາກພະຍາດຕ່າງໆ ອາການດີຂຶ້ນ, ສຸຂະພາບແຂງແຮງ. ແລ້ວທ່ານລະ ຢາກໄດ້ກຳໄລຈາກການຈັດຈຳໜ່າຍ, ຢາກໄດ້ບຸນກຸສົນຫຼືບໍ່? ສົນໃຈສັ່ງຊື້ ຫຼື ເປັນຕົວແທນຈຳໜ່າຍ, ໂທ ສະໝຸນໄພເຈສັນ ວິນເຕີ ຫຼື ສະໝຸນໄພສາມທະວີບ ປາກົດການຄວາມສຳເລັດຈາກຜູ້ໃຊ້ແທ້ ເພາະວ່າມີສາມສະໝຸນໄພທີ່ຮັກສາໂລກເລືອດໂດຍສະເພາະ. ເຈສັນ ວິນເຕີ ສຸດຍອດສະໝຸນໄພເພື່ອສຸຂະພາບ ເປັນສະໝຸນໄພຮັກສາທີ່ຕົ້ນເຫດຂອງບັນຫາ ແລະ ສາມາດຂັບລ້າງສານພິດຢູ່ໃນເລືອດ, ຂ້າເຊວມະເຮັງ. ບໍ່ຈຳເປັນຕ້ອງເຈັບປ່ວຍກ່ອນເຖິງຈະດື່ມ, ດື່ມເພື່ອສຸຂະພາບກ່ອນທີ່ໂລກຮ້າຍຈະມາຫາທ່ານ. ດື່ມແລ້ວສຸຂະພາບດີ, ທົ່ວໂລກຕ່າງກໍພາກັນດື່ມສະໝຸນໄພສາມທະວີບ ເຈສັນ ວິນເຕີ. ສະໜັບສະໜູນໂດຍ ເຈສັນ ວິນເຕີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ໄລຍະຮັກສາສຸຂະພາບກັບເຈສັນ ວິນເຕີ. ເຈົ້າ ແລະ ໃນມື້ນີ້ຮັບດຳເນີນລາຍການໂດຍ ຈິນສະດາ ວິໄລແສງ ຫຼືວ່າໂບ. ເປັນຈັ່ງໃດທ່ານຜູ້ຊົມ, ໄປທ່ຽວກັບອ້າຍວົງມາ, ຫວັງວ່າຄົງຈະຝາກຄວາມສະໜຸກສະໜານໃຫ້ແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍ. ແລະ ໃນໄລຍະນີ້ໂບໄດ້ນຳເອົາວິທີຂອງການຮັກສາສຸຂະພາບນຳມາຝາກມາຕ້ອນກັບທ່ານຜູ້ຊົມ, ນັ້ນກໍຄືການອອກກຳລັງກາຍຕອນເຊົ້າ, ເຊິ່ງວ່າຈະມີຜົນດີແນວໃດ, ໄປຕິດຕາມຊົມກັນເລີຍ. ການອອກກຳລັງກາຍໃນຕອນເຊົ້າ, ຜິວຈະຊ່ວຍໄດ້ຮັບວິຕາມິນດີ, ແຖມຍັງຊ່ວຍລົດນ້ຳໜັກໄດ້ອີກ. ແສງແດດໃນຕອນເຊົ້າ ບໍ່ແມ່ນພຽງຈະເຮັດໃຫ້ເຮົາໄດ້ຮັບວິຕາມິນດີຫຼາຍຂຶ້ນ, ແຕ່ຍັງຊ່ວຍໃຫ້ເຮົາລົດນ້ຳໜັກໄດ້ອີກ. ແສງແດດໃນຍາມເຊົ້າເປັນແສງແດດທີ່ດີທີ່ສຸດໃນຮອບມື້, ເພາະມັນອຸດົມໄປດ້ວຍສານທີ່ສຳພັນກັບຜິວ, ແລ້ວຍັງສັງເຄາະເປັນວິຕາມິນ. ມີການວິໄຈຫຼາຍ ແນະນຳໃຫ້ຄົນທີ່ຂາດວິຕາມິນດີ ຄວນອອກໄປຮັບແສງແດດໃນຍາມເຊົ້າ. ແຕ່ມີອີກຄຸນປະໂຫຍດທີ່ແສງໃນຍາມເຊົ້າໃຫ້ກັບເຮົາໄດ້, ໂດຍສະເພາະຄົນທີ່ກຳລັງຢາກລົດນ້ຳໜັກ. ບໍ່ດົນມານີ້ມີການສຶກສາຈາກວິທະຍາໄລແພດສາດໄຟເບີດ ແຫ່ງວິທະຍາໄລນໍວິນເທີດໃນປະເທດສະຫະລັດອາເມລິກາ ເຊິ່ງຖືກຕີພິມເອົາໄວ້ໃນວາລະສານທາງການແພດ, ເປີດເຜີຍການວິໄຈທີ່ກ່ຽວຂ້ອງກັບການຕື່ນເຊົ້າ ແລະ ການຢາກລົດນ້ຳໜັກ. ການຕື່ນມາຮັບແສງແດດໃນຊ່ວງເຊົ້າ ຈະຊ່ວຍໃຫ້ເຮົາລົດນ້ຳໜັກໄດ້. ໂດຍນັກວິໄຈໄດ້ເຮັດການສຶກສາກັບຜູ້ເຂົ້າຮ່ວມໂຄງການ 54 ຄົນ, ເຊິ່ງມີອາຍຸ 30 ປີ. ໃນການວິໄຈ, ຜູ້ເຂົ້າຮ່ວມຈະຕ້ອງໄດ້ສວມສາຍຮັດຂໍ້ມື ເພື່ອຕິດຕາມການໄດ້ຮັບແສງແດດໃນຕອນເຊົ້າເປັນເວລາ 7 ມື້ ແລະ ແຕ່ລະຄົນຈຳເປັນຈະຕ້ອງໄດ້ບັນທຶກປະລິມານແຄລໍຣີໃນແຕ່ລະມື້ອີກດ້ວຍ. ການສຶກສາໄດ້ເຮັດໃຫ້ເຮົາເຫັນວ່າ ຜູ້ທີ່ມາຮັບແສງແດດໃນຕອນເຊົ້າຫຼາຍເທື່ອ ແລະ ເປັນເວລາດົນ ຈະເຮັດໃຫ້ທ່ານໄດ້ຮັບແສງແດດຫຼາຍກວ່າຜູ້ທີ່ບໍ່ໄດ້ມາອອກກຳລັງກາຍ, ເມື່ອບໍ່ຄຳນຶງເຖິງອາຍຸ, ກິດຈະກຳ ແລະ ສິ່ງທີ່ພວກທ່ານກິນເຂົ້າໄປ. ຈາກການວິໄຈນີ້ເຮັດໃຫ້ສາມາດຊອກຫາສາເຫດໃຫ້ຄົນທີ່ໄດ້ຮັບແສງແດດຕອນເຊົ້າມີນ້ຳໜັກໜ້ອຍລົງໄດ້. ເຊິ່ງການຕື່ນເຊົ້າຈະເຮັດໃຫ້ທ່ານມີເວລາໃນການໄປນອນຢ່າງເປັນໄປຕາມທຳມະຊາດ ແລະ ດີຕໍ່ສຸຂະພາບ. ເວລານອນຫຼັບທີ່ດີຕໍ່ສຸຂະພາບນັ້ນ ຈະເຮັດໃຫ້ມີລະບົບໃນການເຜົາຜານຂອງເຮົາເຮັດວຽກໄດ້ຢ່າງມີປະສິດທິພາບ ແລະ ການລົດນ້ຳໜັກກໍຍິ່ງດີຂຶ້ນອີກດ້ວຍ. ສ່ວນສາເຫດໜຶ່ງນັ້ນກໍຄືແສງສີຟ້າທີ່ຢູ່ໃນແສງແດດໃນຍາມນັ້ນມີຜົນກະທົບຢ່າງຫຼາຍ, ເຊິ່ງຈະເຮັດໃຫ້ເຮົາຮູ້ສຶກຕື່ນຕົວໃນການອອກກຳລັງກາຍ ແລະ ຊ່ວຍໃຫ້ນ້ຳໜັກລົງໄດ້. ການອອກກຳລັງກາຍຄັ້ງທຳອິດໃນຕອນເຊົ້າ ນັ້ນຈຶ່ງເປັນສາເຫດວ່າເປັນຫຍັງຈຶ່ງຄວນອອກກຳລັງກາຍໃນຕອນເຊົ້າໃຫ້ຫຼາຍກວ່າ ເວລາອື່ນທຸກໆມື້. ດັ່ງນັ້ນ ຖ້າທ່ານຕ້ອງການຢາກຈະລົດນ້ຳໜັກ ກໍຄື ຄວນຈະອອກມາຮັບແສງແດດໃນຕອນເຊົ້າ ແລະ ອອກກຳລັງກາຍໃນຊ່ວງເວລາລະຫວ່າງ 8 ໂມງ 00 ຫາ 12 ໂມງ 00 ຈັກປະມານມື້ລະ 20 ຫາ 30 ນາທີ. ຮັບຮອງວ່າແສງແດດໃນຕອນເຊົ້າຈະສ້າງຄວາມມະຫັດສະຈັນກັບຮ່າງກາຍຂອງທ່ານໄດ້ຢ່າງບໍ່ໜ້າເຊື່ອເລີຍ. ແຕ່ຖ້າທ່ານບໍ່ແມ່ນຄົນທີ່ຕ້ອງຕື່ນມາເຮັດວຽກຕອນເຊົ້າ, ກໍລອງປ່ຽນເວລາຕື່ນນອນໃຫ້ເຊົ້າຂຶ້ນກວ່າເກົ່າ. ແລ້ວມາກິນກາເຟ ຫຼື ອາຫານທີ່ທ່ານມັກທີ່ໜ້າປະຕູປ່ອງຢ້ຽມ ຫຼື ອາບແສງແດດໃນຍາມເຊົ້າຈັກເລັກໜ້ອຍ, ກໍເຮັດໃຫ້ທ່ານໄດ້ຮັບຄວາມປ່ຽນແປງທີ່ໜ້າປະທັບໃຈໄດ້ເຊັ່ນດຽວກັນ. ເຫັນບໍ່ວ່າການຕື່ນມາຮັບແສງແດດໃນຍາມເຊົ້າມີຜົນປະໂຫຍດຢ່າງໃດ? ໃຜທີ່ກຳລັງຫາຂໍ້ອ້າງໃນການຕື່ນສວຍໆ ແລະ ກໍຄວນປ່ຽນຄວາມຄິດໃໝ່ ມາລອງຕື່ນເຊົ້າກັນເບິ່ງເດີ້. ຫຼື ອາດຈະທົດລອງຈັກອາທິດໜຶ່ງ ຫຼື 2 ອາທິດ ກໍຈະເຫັນຜົນເລີຍວ່າ ບໍ່ພຽງແຕ່ນ້ຳໜັກຈະລົດລົງ, ແຕ່ສຸຂະພາບຮ່າງກາຍຂອງທ່ານກໍຈະດີຂຶ້ນ, ສັງເກດໄດ້ເລີຍ. ໃຜທີ່ສົນໃຈຢາກຕື່ນເຊົ້າ, ຢ່າລືມຕັ້ງນາທີປຸກໃໝ່ ແລ້ວມາຕື່ນເຊົ້າກັນເບິ່ງເນາະ ເພື່ອສຸຂະພາບທີ່ດີຂອງທ່ານ. ຫຼາຍໆທ່ານຄົງຈະປະສົບກັບບັນຫາຫິວຍາມເດິກ, ແຕ່ຈະກິນມື້ເດິກແບບຈັດໜັກກໍຈະເຫັນວ່າບໍ່ເຂົ້າທ່າແນ່ນອນ. ແນະນຳອາຫານກິນແກ້ຫິວທີ່ໃຫ້ປະໂຫຍດແກ່ຮ່າງກາຍ, ຢູ່ທ້ອງແບບເບົາໆ, ທີ່ສຳຄັນບໍ່ມີຄວາມອ້ວນມາຝາກກັນຄື ໂຢເກີດໄຂມັນຕ່ຳ 1 ຖ້ວຍ 100 ແຄວລໍຣີ, ມີໂປຣຕີນ ແລະ ແຄວຊຽມສູງ. ນ້ຳເຕົ້າຫູ້ 1 ແກ້ວ 75 ແຄວລໍຣີ, ໂປຣຕີນສູງ, ອຸດົມໄປດ້ວຍວິຕາມິນ, ໄຟເບີສູງ. ແອັບເປິ້ນ 1 ໜ່ວຍ 80 ແຄວລໍຣີ, ອຸດົມໄປດ້ວຍວິຕາມິນ ແລະ ແຮ່ທາດທີ່ມີສານຕ້ານອະນຸມູນອິດສະຫຼະ. ນ້ຳດື່ມ 1 ແກ້ວ 0 ແຄວລໍຣີ, ຊ່ວຍໃຫ້ສົດຊື່ນເມື່ອຕ້ອງການນອນເດິກ, ກິນເພື່ອປ້ອງກັນອາການຂາດນ້ຳ. ໝາກກ້ຽງ 1 ໜ່ວຍ 40 ແຄວລໍຣີ, ອຸດົມໄປດ້ວຍວິຕາມິນທີ່ຊ່ວຍໃຫ້ຜ່ອນຄາຍຄວາມຄຽດ ແລະ ເຮັດໃຫ້ຮູ້ສຶກສົດຊື່ນ. ທີ່ສຳຄັນຄວນປິດໂທລະສັບ ແລະ ເຂົ້ານອນແຕ່ຫົວຄ່ຳ. ເມື່ອຮ່າງກາຍໄດ້ພັກຜ່ອນຢ່າງເຕັມທີ່ແລ້ວ, ຕື່ນມາໄດ້ເຮັດໃຫ້ຮູ້ສຶກສົດຊື່ນ. ຖ້າເຮົານອນເດິກຫຼາຍເທົ່າໃດ, ກໍຈະເຮັດໃຫ້ຮ່າງກາຍຢາກອາຫານຫຼາຍຂຶ້ນເທົ່ານັ້ນ. ທີ່ສຳຄັນກໍຄືການນອນເດິກ ນອກຈາກຈະເຮັດໃຫ້ເຮົາມີສຸຂະພາບທີ່ບໍ່ດີແລ້ວ, ຍັງເຮັດໃຫ້ເຮົາອ້ວນໄດ້ງ່າຍອີກ. ເຈົ້າ ເປັນຈັ່ງໃດທ່ານຜູ້ຊົມ ສຳລັບວິທີການອອກກຳລັງກາຍຕອນເຊົ້າ? ຫວັງວ່າຄົງຈະໃຫ້ສາລະໜ້າຮູ້ແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍ. ແລະ ສຳລັບໄລຍະນີ້ ໂບກໍມີສາລະໜ້າຮູ້ດີໆນຳມາຝາກມາຕ້ອນທ່ານຜູ້ຊົມ, ນັ້ນກໍຄືພິທີມອບຮັບໃບແຕ່ງຕັ້ງຈຸດບໍລິການເຈສັນວິນເຕີທົ່ວປະເທດ, ບໍ່ວ່າຈະເປັນພາກເໜືອ, ພາກກາງ, ພາກໃຕ້ ແລະ ຍັງມີຫຼາຍໆຈຸດ, ເຊິ່ງວ່າຈະເປັນແນວໃດນັ້ນ ໄປຕິດຕາມຊົມກັນເລີຍ. ໃນວັນທີ 13 ເດືອນກັນຍາ ປີ 2014 ທີ່ຜ່ານມາ, ບໍລິສັດ ເອໂດຊີ ລາວການຄ້າ ຜູ້ນຳເຂົ້າໜຶ່ງດຽວຂອງຜະລິດຕະພັນສະໝຸນໄພເຈສັນວິນເຕີ ຕາງໜ້າເປັນປະທານການຈັດງານໂດຍ ທ່ານນາງ ສຸພາພອນ ລາຊະບຸດ ປະທານບໍລິສັດ ແລະ ທ່ານ ທະລາກອນ ໄຊອະພິວິດ ປະທານທີ່ປຶກສາ ໄດ້ຈັດພິທີມອບໃບແຕ່ງຕັ້ງສູນບໍລິການລູກຄ້າເຈສັນວິນເຕີທົ່ວປະເທດ, ເຊິ່ງພາຍໃນງານມີຕົວແທນຈຳໜ່າຍຈາກທາງພາກເໜືອ, ພາກກາງ ແລະ ພາກໃຕ້ທົ່ວປະເທດ, ພ້ອມດ້ວຍສື່ມວນຊົນທຸກຂະແໜງການຂອງລາວເຂົ້າຮ່ວມຢ່າງຟົດຟື້ນ. ນອກຈາກນັ້ນ, ຕົວແທນຈຳໜ່າຍທົ່ວປະເທດຍັງໄດ້ຮັບໃບແຕ່ງຕັ້ງສູນບໍລິການ ໃຫ້ກຽດຂຶ້ນມອບໂດຍທ່ານ ທະລາກອນ ເກີດໂພກະຊັບ ປະທານໃຫຍ່ ແລະ ທ່ານ ທະນັດ ເກີດໂພກະຊັບ ປະທານບໍລິຫານຈາກປະເທດໄທ. ພ້ອມນັ້ນ, ບັນດາແຂກຮັບເຊີນທີ່ເຂົ້າມາຮ່ວມໃນງານຍັງໄດ້ຮັບຄວາມຮູ້ ແລະ ປະສົບການການບໍລິຫານງານຂອງປະທານໃຫຍ່ ແລະ ພິເສດໄປກວ່ານັ້ນ, ຕົວແທນຈຳໜ່າຍຂອງເຈສັນວິນເຕີ ຍັງໄດ້ຮັບສິດທິພິເສດໄປທ່ຽວຕ່າງປະເທດອີກດ້ວຍ. ເຈົ້າ ເປັນຈັ່ງໃດທ່ານຜູ້ຊົມ, ສຳລັບໄລຍະຮັກສາສຸຂະພາບທີ່ໂບນຳມາຝາກມາຕ້ອນທ່ານຜູ້ຊົມ, ຫວັງວ່າຄົງຈະໃຫ້ສາລະໜ້າຮູ້ໃຫ້ແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍ. ເຈົ້າ ແລະ ມາຮອດນີ້ ໄລຍະຮັກສາສຸຂະພາບກໍໃກ້ຈະໝົດລົງແລ້ວ. ກ່ອນອື່ນໝົດຕ້ອງຂໍຂອບໃຈຜູ້ສະໜັບສະໜູນລາຍການຂອງພວກເຮົາໂດຍດີຕະຫຼອດມາ, ນັ້ນຄືສະໝຸນໄພເຈສັນວິນເຕີ ຫຼື ສະໝຸນໄພສາມທະວີບ. ແລະ ມາຮອດຕອນນີ້ກໍໝົດໜ້າທີ່ຂອງໂບແລ້ວ, ເອົາເປັນວ່າໄປພັກຊົມສິ່ງທີ່ໜ້າສົນໃຈ ແລ້ວໄປພົບກັບອ້າຍວົງໃນໄລຍະຕໍ່ໄປ. ສະໝຸນໄພເຈສັນວິນເຕີ ຫຼື ສະໝຸນໄພສາມທະວີບ ປາກົດການຄວາມສຳເລັດຈາກຜູ້ໃຊ້ແທ້ ເພາະວ່າມີສາມສະໝຸນໄພທີ່ຮັກສາໂລກເລືອດໂດຍສະເພາະ. ເຈສັນວິນເຕີ ສຸດຍອດສະໝຸນໄພເພື່ອສຸຂະພາບ ເປັນສະໝຸນໄພຮັກສາທີ່ຕົ້ນເຫດຂອງບັນຫາ ແລະ ສາມາດຂັບລ້າງສານພິດຢູ່ໃນເລືອດ, ຂ້າເຊວມະເຮັງ. ບໍ່ຈຳເປັນຕ້ອງເຈັບປ່ວຍກ່ອນເຖິງຈະດື່ມ, ດື່ມເພື່ອສຸຂະພາບກ່ອນທີ່ໂລກຮ້າຍຈະມາຫາທ່ານ. ດື່ມແລ້ວສຸຂະພາບດີ, ທົ່ວໂລກຕ່າງກໍພາກັນດື່ມສະໝຸນໄພສາມທະວີບ ເຈສັນວິນເຕີ. ຕົວແທນຈຳໜ່າຍຕ່າງກໍເວົ້າເປັນສຽງດຽວກັນວ່າ ນອກຈາກການຈັດຈຳໜ່າຍໄດ້ກຳໄລແລ້ວ, ຍັງໄດ້ບຸນກຸສົນອັນມີຄ່າ ແລະ ມະຫາສານ ທີ່ເຮັດໃຫ້ຜູ້ເຈັບປ່ວຍຈາກພະຍາດຕ່າງໆ ອາການດີຂຶ້ນ, ສຸຂະພາບແຂງແຮງ. ແລ້ວທ່ານລະ ຢາກໄດ້ກຳໄລຈາກການຈັດຈຳໜ່າຍ, ຢາກໄດ້ບຸນກຸສົນຫຼືບໍ່? ສົນໃຈສັ່ງຊື້ ຫຼື ເປັນຕົວແທນຈຳໜ່າຍ, ໂທ ທາງລອດໃໝ່ສຳລັບຜູ້ທີ່ມີບັນຫາກ່ຽວກັບໂລກເລືອດ. ເຈສັນວິນເຕີ ຊ່ວຍທ່ານໄດ້. ສົນໃຈສັ່ງຊື້ ຫຼື ເປັນຕົວແທນຈຳໜ່າຍຜະລິດຕະພັນເຈສັນວິນເຕີ ໂທ ສະໜັບສະໜູນໂດຍ ເຈສັນວິນເຕີ. ຜ່ານກັນໄປສຳລັບໄລຍະຮັກສາສຸຂະພາບກັບນ້ອງໂບ. ຫວັງວ່າຄົງຈະສ້າງປະໂຫຍດໃຫ້ກັບທ່ານບໍ່ຫຼາຍກໍໜ້ອຍເນາະ. ແຕ່ວ່າຕອນນີ້ບ່ອນທີ່ວົງຢືນຢູ່ ຈະເປັນບ່ອນທີ່ເພິ່ນວ່າເວິງກວ້າງໆ ອ້ອມຮອບໄປດ້ວຍທຳມະຊາດ. ມົນສະເໜ່ຢ່າງໜຶ່ງ ເວລາທ່ານມາທ່ຽວຢູ່ທີ່ນ້ຳຕົກຕາດ ຕາດຊ້າງເທວະດາ ພາດບໍ່ໄດ້ກໍຄືການໄດ້ເລາະຍ່າງຊົມບັນດາຫ້ວຍນ້ຳ ສາຍນ້ຳນ້ອຍໆ ຫຼາຍໆສາຍ ມີປະມານ 30-40 ສາຍແຫຼະ. ແນມໄປກໍຈະເຫັນມັນຈະໄຫຼໂຮມເຂົ້າກັນມາແຕ່ເທິງຍອດພູຍອດຜາ ໄຫຼລົງມາແລ້ວຈຶ່ງມາຕົກໃສ່ຕາດເທວະດາແຫ່ງນີ້. ແລ້ວກໍຊິມີພັນໄມ້ນານາຊະນິດ ບໍ່ວ່າຈະເປັນໄມ້ມີຄ່າ ໄມ້ຫາຍາກ ໄມ້ທີ່ເປັນຢາ ເຊິ່ງວ່າປະຊາຊົນຢູ່ລະແວກນີ້ ຫຼືວ່າເຂດນີ້ ເພິ່ນກະຊິມີການມາຊອກຢູ່ຫາກິນແບບພື້ນບ້ານ ບໍ່ວ່າຈະເປັນການໄປຊອກສັດປ່າ ການໄປຫາໜໍ່ໄມ້ ຫາຜັກ ບໍ່ວ່າຈະເປັນຜັກກູດ ຜັກຕິ້ວ ຜັກສະເມັກ ຜັກກະໂດນ ຜັກກະເດົາ ອີ່ຫຍັງແລ້ວແຕ່ ເພື່ອວ່າຈະນຳເອົາໄປຂາຍຢູ່ທ້ອງຕະຫຼາດ ຫຼືວ່າເອົາມາຮັບໃຊ້ໃນຄົວເຮືອນ ເອົາມາກິນນັ້ນແຫຼະ. ທ່ານໃດທີ່ມັກຄວາມທ້າທາຍ ນຳວົງມາເລີຍ, ວົງຈະພາທ່ານໄປເບິ່ງບັນດາຫ້ວຍນ້ຳນ້ອຍໆ ແລະກະຕົ້ນໄມ້ຫາຍາກຫຼາຍໆຢ່າງ ວ່າຈະເປັນຢ່າງທີ່ເພິ່ນໄດ້ກ່າວກັນໄວ້ບໍ່ ວ່າມັນມີຄວາມແຕກຕ່າງ. ນຳກັນມາ ນຳກັນມາ. ເນາະ ກໍຈະເຫັນດ້ານຂວາມື ຫຼືວ່າດ້ານຊ້າຍມື ຈະມີຕົ້ນໄມ້ຫາຍາກຫຼາຍໆຊະນິດນະ ເຫັນບໍ່ນີ້? ຈະເປັນຫ້ວຍນ້ຳນ້ອຍໆຫຼາຍໆສາຍທີ່ວ່າໄຫຼເຂົ້າມາໂຮມກັນ. ສາຍນີ້ໄຫຼເຂົ້າມາ ໂຄ້ງມາໃສ່ສາຍນັ້ນ, ສາຍທາງພຸ້ນໂຄ້ງມາໃສ່ສາຍນີ້ ເພື່ອຈະໄຫຼລົງໄປຕົກສູ່ຫ້ວຍນ້ຳໃຫຍ່ ຫຼືວ່ານ້ຳຕົກໃຫຍ່ ນັ້ນກໍຄືນ້ຳຕົກຕາດເທວະດານັ້ນເອງເນາະ. ວິຈິດບັນຈົງເຫຼືອເກີນທ່ານຜູ້ຊົມ, ອະທິບາຍແປດມື້ແປດຄືນກໍຄືຊິບໍ່ໝົດວ່າສະຖານທີ່ທ່ອງທ່ຽວແຫ່ງນີ້ມີຄວາມພິເສດກວ່າສະຖານທີ່ໝ່ອງອື່ນແນວໃດ. ຢາກໃຫ້ທຸກທ່ານມາສຳຜັດດ້ວຍຕົວທ່ານເອງ ແລະທ່ານຈະຮູ້ວ່າສະຖານທີ່ທ່ອງທ່ຽວນ້ຳຕົກຕາດຊ້າງເທວະດານີ້ງົດງາມອີ່ຫຼີ. ເນາະທ່ານຜູ້ຊົມ. ເຫັນຢູ່ນີ້ກໍຈະເປັນພືດຜັກໃນສວນໃນປ່າ ທີ່ວ່າປະຊາຊົນລາວຫຼາຍໆຄົນນິຍົມກັນເອົາໄປກິນ ຮັບປະທານ ຫຼືວ່າໄປກັບລາບ ກັບກ້ອຍປູ ກ້ອຍປາ ກ້ອຍສັດຕ່າງໆ ຈະມີລົດຊາດເຮັດໃຫ້ອາຫານປະເພດກ້ອຍ ປະເພດລາບ ລົດຊາດແຊບຂຶ້ນ ເຊິ່ງວ່າຈະຫາໄດ້ຢູ່ທີ່ນ້ຳຕົກຕາດຊ້າງເທວະດານີ້ມີຫຼາຍຂຶ້ນຫຼາຍເນາະ ລົດຊາດກໍແຊບອີກ. ໄປ ເອົາ ຍ່າງປ່າກັນຕໍ່. ຮູ້ສຶກວ່າເມື່ອຍທ່ານຜູ້ຊົມ ຫຼັງຈາກທີ່ໄປເລາະເບິ່ງ ຫຼືວ່າໄປທ່ຽວຊົມສະຖານທີ່ທ່ອງທ່ຽວທາງທຳມະຊາດ ແບບເພິ່ນເອີ້ນວ່າການຍ່າງປ່າ. ນີ້ກໍຄືມົນສະກົດຢ່າງໜຶ່ງຂອງຕາດຊ້າງເທວະດາ ຈະມີນ້ຳຫ້ວຍນ້ອຍໆ ຫຼາຍໆນານາຫ້ວຍໄຫຼເຂົ້າມາສອດຄ່ອງຄ້ອງຈອງກັນ ຈົນກາຍເປັນຫ້ວຍໃຫຍ່ນັ້ນເອງ ຢ່າງທີ່ໄດ້ເວົ້າແລ້ວເວົ້າອີກ ເວົ້າເລື້ອຍໆນັ້ນແຫຼະ. ແຕ່ວ່າຢາກໃຫ້ທຸກທ່ານທີ່ມາທ່ຽວຢູ່ໃນນ້ຳຕົກຕາດ ຕາດຊ້າງ ຕາດເທວະດານີ້ ຕ້ອງມີຜູ້ນຳທ່ຽວແດ່ ເພື່ອກັນເວລາເຮົາໄປຍ່າງເລາະປ່າ ອາດຊິມີການຫຼົງປ່າ ແລ້ວກະຊິມີຜູ້ແນະນຳເຮົາວ່າ ຕົ້ນໄມ້ຊະນິດນີ້ເກີດມາຈາກໃສ ເປັນພັນໄມ້ແບບໃດ ຫາຍາກແບບໃດ ແລະ ມີຄວາມສຳຄັນແນວໃດ ແລ້ວກະອີກຢ່າງ ຕົ້ນໄມ້ໃດເປັນຢາ ບໍ່ເປັນຢາຊີ້ ຕົວໃດກິນໄດ້ ກິນບໍ່ໄດ້ ມັນກະຊິມີເນາະ. ເພາະວ່າເຮົາຈະມີຫຼາຍໆຢ່າງ ບໍ່ວ່າຈະເປັນຕົ້ນໝາກກ້ຽງປ່າ ຕົ້ນໝາກພຸກ ຕົ້ນຫຍັງກະມີເນາະ. ແຕ່ວ່າລະດູນີ້ນີ້ແນມໄປນີ້ຊິຍັງບໍ່ທັນເຫັນໝາກເທື່ອ ແຕ່ວ່າຄາດວ່າອີກບໍ່ດົນກໍຄືຊິເປັນໝາກວ່າຊັ້ນຊະ. ເອົາເປັນວ່າທ່ານໃດທີ່ຍັງບໍ່ທັນເຄີຍມາສຳຜັດ ບໍ່ເຄີຍມາຈັກເທື່ອ ແລ້ວກໍຍັງລັງເລຢູ່ ກໍຮີບຕັດສິນໃຈ ຮີບຮ້ອນ ພາກັນມາສຳຜັດເບິ່ງທຳມະຊາດ ພາກັນມາທ່ອງທ່ຽວ ພາກັນມາພັກຜ່ອນ ເບິ່ງວ່າຕາດຊ້າງຕາດເທວະດານີ້ຈະມີຄວາມງາມຢ່າງທີ່ວົງໄດ້ອະທິບາຍໄປຫຼືບໍ່. ແຕ່ສຳລັບໂຕວົງເອງ ແລະ ທີມງານນີ້ ເຊື່ອແນ່ວ່າຕາດຊ້າງ ແລະ ຕາດຊ້າງເທວະດາ ໂອ້ຍ ຈະແມ່ນເວົ້າຜິດເວົ້າຖືກ ຕາດຊ້າງຕາດເທວະດາແຫ່ງນີ້ ມີມົນສະເໜ່ ແລ້ວກະມີຫຼາຍໆບ່ອນໃຫ້ເຮົາທ່ຽວຊົມ ຈົນນັບພັນນາບໍ່ໄດ້ພຸ້ນແຫຼະ. ແນມເບິ່ງທ້ອງຟ້າທ່ານຜູ້ຊົມ ຝົນກະໃກ້ຊິຕົກ ຟ້າກະມືດແລ້ວ ເວລາຂອງເຮົາກະໃກ້ຊິໝົດມໍ່ລົງມາແລ້ວ. ເອົາເປັນວ່າສະຖານທີ່ທ່ອງທ່ຽວແຫ່ງນີ້ກໍຝາກໄວ້ອີກຄັ້ງໜຶ່ງກໍແລ້ວກັນ ຢາກມາທ່ຽວມາຊົມກໍພາກັນມາໄດ້ ບໍ່ໄກຈາກຕົວເມືອງພໍປານໃດ. ຂີ່ລົດມາກໍປະມານຊົ່ວໂມງກວ່າໆກໍເຫັນແລ້ວ. ມື້ນີ້ວົງ ແລະ ທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ຂອບໃຈສະຖານທີ່ແຫ່ງນີ້ ນັ້ນກໍຄືນ້ຳຕົກຕາດ ຕາດຊ້າງເທວະດານັ້ນເອງ. ໂອກາດໜ້າພົບກັນໃໝ່ໄດ້ໃນລາຍການໄປທ່ຽວກັນ. ສຳລັບອາທິດນີ້ຂໍກ່າວຄຳວ່າ ສະບາຍດີ. ສະໝຸນໄພເຈສັນວິນເຕີ ຫຼື ສະໝຸນໄພສາມທະວີບ ປາກົດການຄວາມສຳເລັດຈາກຜູ້ໃຊ້ແທ້ ເພາະວ່າມີສາມສະໝຸນໄພທີ່ຮັກສາໂລກເລືອດໂດຍສະເພາະ. ເຈສັນວິນເຕີ ສຸດຍອດສະໝຸນໄພເພື່ອສຸຂະພາບ ເປັນສະໝຸນໄພຮັກສາທີ່ຕົ້ນເຫດຂອງບັນຫາ ແລະ ສາມາດຂັບລ້າງສານພິດຢູ່ໃນເລືອດ, ຂ້າເຊວມະເຮັງ, ບໍ່ຈຳເປັນຕ້ອງເຈັບປ່ວຍກ່ອນເຖິງຈະດື່ມ, ດື່ມເພື່ອສຸຂະພາບກ່ອນທີ່ໂລກຮ້າຍຈະມາຫາທ່ານ. ດື່ມແລ້ວສຸຂະພາບດີ, ທົ່ວໂລກຕ່າງກໍພາກັນດື່ມສະໝຸນໄພສາມທະວີບ ເຈສັນວິນເຕີ. ຕົວແທນຈຳໜ່າຍຕ່າງກໍເວົ້າເປັນສຽງດຽວກັນວ່າ ນອກຈາກການຈັດຈຳໜ່າຍໄດ້ກຳໄລແລ້ວ, ຍັງໄດ້ບຸນກຸສົນອັນມີຄ່າ ແລະ ມະຫາສານ ທີ່ເຮັດໃຫ້ຜູ້ເຈັບປ່ວຍຈາກພະຍາດຕ່າງໆ ອາການດີຂຶ້ນ, ສຸຂະພາບແຂງແຮງ. ແລ້ວທ່ານລະ ຢາກໄດ້ກຳໄລຈາກການຈັດຈຳໜ່າຍ, ຢາກໄດ້ບຸນກຸສົນຫຼືບໍ່? ສົນໃຈສັ່ງຊື້ ຫຼື ເປັນຕົວແທນຈຳໜ່າຍ, ໂທ ສົນໃຈສັ່ງຊື້ ຫຼື ເປັນຕົວແທນຈຳໜ່າຍຜະລິດຕະພັນເຈສັນວິນເຕີ ໂທ